ຊົມ ມື້ນີ້ຊິພາທ່ານຜູ້ຊົມໄປໃສ່ບາດ ຕັກບາດຢາດນ້ຳເດີເນາະ ເນື່ອງໃນວັນບຸນຫໍ່ເຂົ້າສາກເນາະ ຫຼືວ່າບຸນຫໍ່ເຂົ້າກະຖິນເດີເນາະ ຫຼືວ່າອີກຊື່ໜຶ່ງແມ່ນບຸນເດືອນເກົ້າ ເດືອນເກົ້າຫໍ່ເຂົ້າປະດັບດິນ ເຂົາວ່າເນາະ. ມາຕັກບາດຢາດນ້ຳກັນເດີເນາະ. ນີ້ຄືເສັ້ນທາງເຂົ້າໄປຫາວັດເນາະ ບ່ອນທີ່ໄປຕັກບາດຢາດນ້ຳ. ໄປເບິ່ງຍາວໆນຳກັນເດີວ່າເນາະ. ຄືເສັ້ນທາງເນາະ ບຸນເດືອນເກົ້າຄືຮີດ 12 ຄອງ 14 ຂອງປະເພນີລາວມາຕັ້ງແຕ່ດົນເນາະ. ມາເບິ່ງນຳກັນເດີ. ນີ້ຄືເສັ້ນທາງ ລົດກະຫຼາຍເນາະ ມີປະຊາຊົນເຂົ້າໄປຕັກບາດຫຼາຍເນາະ. ນີ້ກະຝົນຕົກແດ່ໜ້ອຍໜຶ່ງເນາະ. ມາເບິ່ງນຳກັນເດີເນາະ ມາເບິ່ງການຕັກບາດຢາດນ້ຳ ເພື່ອອຸທິດບຸນສ່ວນກຸສົນໃຫ້ຜູ້ທີ່ລ່ວງລັບໄປເນາະ. ໄປເບິ່ງນຳກັນເດີເນາະ ວ່າບັນຍາກາດພາຍໃນວັດເປັນຈັ່ງໃດເນາະ. ນີ້ຄືເສັ້ນທາງ ເສັ້ນທາງກໍໄກເຕີບເນາະ ແຕ່ທາງດຳເຂົ້າໄປຫາວັດກໍໄດ້ເນາະ. ໂອ້ ບັກທາງ ລົດຄ່ອນຂ້າງຫຼາຍເນາະ ເພາະວ່າມີປະຊາຊົນເຂົ້າໄປຕັກບາດຢາດນ້ຳຫຼາຍເນາະ ປີລະຄັ້ງເນາະ ພີ່ນ້ອງທຸກຄົນເນາະ ປີລະຄັ້ງ. ຫຼັງຈາກບຸນຫໍ່ເຂົ້າແລ້ວກໍມີບຸນເຂົ້າປະດັບດິນເນາະ ບຸນເຂົ້າປະດັບດິນ ແລ້ວກໍມີບຸນອອກພັນສາເດີເນາະ ເດືອນ 11 ບຸນອອກພັນສາເນາະ 10 ເດືອນ 11 ເນາະ ເປັນບຸນຊ່ວງເຮືອເນາະ ເອີ້ນວ່າບຸນຊ່ວງເຮືອເນາະ ເອີ້ນວ່າບຸນຊ່ວງເຮືອເນາະ ອອກພັນສາ ປະເພນີບ້ານເຮົາເນາະ. ນີ້ຄືພາຍໃນວັດເນາະ ຮອດວັດເດີເນາະ ນີ້ຄືຮອດວັດແລ້ວເນາະ. ບັນຍາກາດພາຍໃນວັດເນາະ ມີ ໄປຢືນຢູ່ໃສ? ພໍ່ອອກແມ່ອອກຫຼາຍຄົນເນາະ ເຂົ້າໄປຕັກບາດ ໃສ່ບາດເນາະ 30,000 ກີບ ເອົາ ສາທຸ. ບັນຍາກາດພາຍໃນວັດກໍງາມ ງາມ ບັນຍາກາດດີເນາະ ສະອາດສວຍງາມເນາະ. ວັດກໍຍັງສ້າງບໍ່ເສັດເນາະ. ວັດກໍເປັນວັດໃຫຍ່ຢູ່ເນາະ ແຕ່ວ່າຍັງສ້າງບໍ່ແລ້ວ ຍັງສ້າງບໍ່ແລ້ວ. ຖືວ່າມື້ນີ້ເປັນມື້ສຳຄັນ ໄດ້ເຮົາມາ ກຳລັງຍ່າງເຂົ້າໄປຕໍ່ແຖວເນາະ ເຮັດບຸນເຮັດກຸສົນຮ່ວມກັນ ເປັນບ້ານດຽວກັນ ເປັນເຮືອນຫຼັງດຽວ ເປັນພີ່ນ້ອງດຽວກັນເບິດ ສູ່ຜູ້ສູ່ຄົນ ແລ້ວກໍມີທັງເດັກນ້ອຍເນາະ ຮັກແພງກັນ ມີຄວາມສາມັກຄີ. ປະເພນີລາວຄືຕັກບາດຄືນຸ່ງສິ້ນເນາະ. ຕໍ່ມາກໍມີແມ່ອອກ ວຽງແພເນາະ ຜູ້ຍິງ ຈັນທະສິນ ໄດ້ໂມທະນາເຂົ້າສົງ ມີປັດໄຈຢູ່ 50,000 ກີບ ເອົາ ສາທຸ ໃຫ້ມີແຕ່ຄວາມສຸກຄວາມຈະເລີນເດີແມ່ອອກເດີ ສຸກກາຍສຸກໃຈ ຕັ້ງຄົງຮຸ່ງເຮືອງ ມີໂພຄະຊັບສົມບັດ ເງິນທອງໄຫຼມາ ສາທຸ. ຕັກບາດຢາດນ້ຳ ພາຍໃນວັດກໍ ວັດກໍສະອາດເນາະ ໃຫຍ່ ເພື່ອຊິໄດ້ໃສ່ ຍາວເດີເນາະ ເປັນຄົນເນາະ ຕໍ່ແຖວ ມັນຈະເປັນຈັ່ງໃດ ການຕັກບາດເນາະ. ຖ້າວ່າເຮົາປ້ອນບາດຕາມແຄມທາງຕອນເຊົ້າ ຕໍ່ມາກໍມີນາງສີສະຫວັນ ສີສະຫວັນ ສອນສີ ຫ້າມຢືນ ວິໄລເນາະ ໄດ້ເຮັດຕົ້ນກະລະພຶກໃຫ້ແກ່ພໍ່ເຖົ້າພູນ. ແສງທຽນທີ່ເຮົາໃຊ້ແລ້ວ ຖ້າຄົນອື່ນມາຂໍໃຊ້ຕໍ່ ແສງທຽນນັ້ນຍ່ອມສົ່ງຄວາມສະຫວ່າງ ຈະໃຊ້ເປັນພັນໆດວງ ຫຼືວ່າໃຊ້ຫຼາຍໆຄົນ ກໍມາຕັ້ງໄວ້ເນາະ ສະຫວ່າງ ເອົາບາດມາຕັ້ງໄວ້ ດວງດາວ ເຮົາເຮັດໄປໃນຈັກກະວານນີ້ວ່າຍ່ອມສົ່ງແສງ ຖ້າບຸນກຸສົນທີ່ເຮົາເຮັດໄປຫຼາຍໆ ຕໍ່ແຖວເນາະ ຕໍ່ ແຖວ ສະສົມໄປ ເໝືອນກັບດວງເດືອນ ເດືອນທີ່ມັນເຕັມ ເດືອນເພັງ ຍ່ອມສົ່ງຄວາມສະຫວ່າງ ວ່າບຸນກຸສົນເຮົາຄືກັນ ຖ້າເຮັດແລ້ວ ຄົນກໍຫຼາຍເນາະ ຄົນຫຼາຍເນາະ. ນີ້ຄືບັນຍາກາດພາຍໃນວັດເນາະ ວັດງາມເດີ ຍັງສ້າງບໍ່ເສັດ ສ້າງບໍ່ແລ້ວເດີເນາະ. ນີ້ຄືບັນຍາກາດເນາະ ໃກ້ຈະຮອດບ່ອນ ໃກ້ຈະຮອດເວລາເຂົ້າໄປຕັກບາດແລ້ວເດີ ພີ່ໆທຸກຄົນເນາະ. ມາເບິ່ງນຳກັນຍາວໆເລີຍເນາະ ໃກ້ຈະຮອດເວລາເຂົ້າໄປຕັກບາດແລ້ວ ເຂົ້າໄປປ້ອນບາດເນາະ. ລໍຖ້າ ລໍຖ້າ ໄປຕາມຄິວເນາະ ໄປຕາມຄິວເນາະ. ເພາະມີຫຼາຍຄົນເນາະ ມີຫຼາຍຄົນ ມີຫຼາຍອັນນັ້ນເນາະ ຍ່າງຍາດກັນໄປເນາະ ເບິ່ງເນາະ ເຂົ້າມາແລ້ວກໍກົດໄລກົດຕິດຕາມໃຫ້ເດີເນາະ ເອັຟຊີທຸກຄົນເນາະ. ບັນຍາກາດໃນວັນຕັກບາດຫໍ່ເຂົ້າປະດັບດິນເນາະ ຫໍ່ເຂົ້າສາກເດີເນາະ ຫໍ່ເຂົ້າສາກເນາະທຸກຄົນ. ບັນຍາກາດພາຍໃນວັດອົບມາເນາະ ວັດອົບມາເດີເນາະ ເອັຟຊີທຸກຄົນເນາະ ມາເບິ່ງນຳກັນເນາະ. ບັນຍາກາດລໍຖ້າປ້ອນບາດເນາະ ລໍຖ້າປ້ອນບາດເດີ ມາເບິ່ງນຳກັນເນາະ ເບິ່ງຍາວໆເລີຍເນາະ ລໍຖ້າອັນນັ້ນຄືຈົວ ຫຼືວ່າຍາຄູເນາະ ກຳລັງອ້າງຫາຕັ້ງບາດຕັ້ງຫຍັງເນາະ ແມ່ອອກກໍກຳລັງນັ່ງຖ້າເວລາປ້ອນບາດເນາະ. ໂອ້ ຍັງແຖວຍາວເລີຍ ທາງພຸ້ນກໍໄດ້ເນາະ ແຖວຍາວເນາະ ລໍຖ້າ ລໍຖ້າກັນຢູ່ ລໍຖ້າຕໍ່ແຖວ ຕໍ່ແຖວເນາະ ຕ້ອງໄປຕາມແຖວເດີເນາະ. ມາເບິ່ງນຳກັນເດີເນາະ ເບິ່ງຍາວໆໄປເລີຍເດີເນາະ ທຸກຄົນເນາະ ເບິ່ງນຳກັນເລີຍເນາະ. ກໍເລີ່ມແລ້ວເນາະ ເລີ່ມທະຍອຍແລ້ວ ເລີ່ມທະຍອຍເຂົ້າມາແລ້ວເນາະ ເລີ່ມທະຍອຍເຂົ້າມາເລື້ອຍໆເນາະ. ເລີ່ມທະຍອຍ ທະຍອຍເຂົ້າໄປແລ້ວ ມາເບິ່ງກັນ ຜູ້ຄົນເຕັມເນາະ ຄົນເຕັມເນາະ ກຳລັງທະຍອຍ ທະຍອຍເຂົ້າໄປເນາະ ຫຼາຍເນາະ ຍັງຫຼາຍ. ບັນຍາກາດກໍຄຶກຄື້ນຢູ່ເດີເນາະ ທຸກຄົນເນາະ. ບັນຍາກາດຄຶກຄື້ນດີເນາະ ວັດນີ້ກໍຢູ່ໃນເມືອງໄກສອນແຫຼະເນາະ ບໍ່ໄກ ບໍ່ໄກເດີເນາະ. ເລີ່ມແລ້ວ ເລີ່ມແລ້ວເນາະ ຕໍ່ແຖວແລ້ວ. ຂໍອະໄພນຳສຽງເດີ ສຽງອາດຈະແຫບໜ້ອຍໜຶ່ງ ຍ່າງໄປເທື່ອລະກ້າວ ເທື່ອລະກ້າວເນາະ ຄົນມັນຫຼາຍເດີເນາະ ສຽງມັນແຫບ. ເພື່ອຊິຮອດຄິວ ວ່າເຮົາມາເຮັດບຸນກຸສົນໃນມື້ນີ້ ກໍເພື່ອເຮັດຕອບແທນບຸບພະກາລີ. ບາງຄົນອາດຈະບໍ່ເຂົ້າໃຈໃນຄຳສັບບາລີ ຄືບຸບພະກາລີ ຄືຜູ້ເຄີຍເຮັດຄວາມດີ ເຄີຍເປັນຄົນມີບຸນຄຸນ ເບິ່ງກັນຍາວໆເລີຍ ແກ່ເຮົາໃນແຕ່ກ່ອນ ຄືເຄີຍເຮັດຄວາມດີໄວ້ໃນປາງກ່ອນ. ຫຼັງຈາກປ້ອນບາດແລ້ວກໍພາມາຍ່າງເລາະ ຕໍ່ມາກໍມີພໍ່ ບັນຍາກາດ ຊົມສະໜຸກ ໄດ້ໂມທະນາເຂົ້າສົງ ມີປັດໄຈຢູ່ 50,000 ກີບ ຄ່າປ້ອນບາດເນາະ ເລີຍບໍ່ມີຄົນຖ່າຍໃຫ້ເນາະ. ແລ້ວກໍມາເບິ່ງບັນຍາກາດອ້ອມໆວັດເນາະ ມີຕົ້ນໄມ້ຂຽວຊະອຸ່ມເດີພີ່ທຸກຄົນເນາະ ອາກາດເຢັນດີເນາະ ອາກາດເຢັນດີເນາະ. ຫຼັງຈາກປ້ອນບາດແລ້ວກໍມາເລາະເບິ່ງເນາະ ມາເລາະເບິ່ງສະຖານທີ່ເນາະ ສະຖານທີ່ວັດເປັນຈັ່ງໃດເນາະ. ວັດກໍມີເຈດີ ມີໂບດງາມເນາະ ແຕ່ວ່າຍັງບໍ່ທັນໄດ້ແລ້ວເນາະ ຍັງກໍ່ສ້າງບໍ່ທັນໄດ້ແລ້ວເນາະ ຍັງສ້າງບໍ່ແລ້ວເດີເນາະ. ວັດນີ້ກໍຄືວ່າຕາມທີ່ຮູ້ກໍສ້າງດົນແລ້ວເນາະ ແຕ່ຍັງບໍ່ແລ້ວຈັກເທື່ອເນາະ ວັດນີ້ກໍໄດ້ເນາະ. ມາເບິ່ງນຳກັນເລີຍເນາະ ບັນຍາກາດພາຍໃນວັດເນາະ ມີຕົ້ນໄມ້ໃບຫຍ້າ ຮົ່ມເຢັນເດີເນາະ ຕົ້ນໄມ້ເນາະ ຮົ່ມເຢັນດີເນາະ ຮົ່ມເຢັນດີເນາະ. ເບິ່ງເນາະ ນີ້ ນັ້ນ ມີຜູ້ກຳລັງຢາດນ້ຳເດີ ກຳລັງອະທິຖານເນາະ ຂໍໃຫ້ໂຊກໃຫ້ໝານເນາະ ຂໍໃຫ້ພົບແຕ່ໂຊກລາບເນາະ ໄດ້ອຸທິດບຸນສ່ວນກຸສົນໃຫ້ຜູ້ທີ່ລ່ວງລັບໄປແລ້ວເນາະ ໄດ້ຮັບບຸນເນາະ ໄດ້ຮັບບຸນຮັບສິນແລ້ວໄດ້ໄປຜຸດໄປເກີດເນາະ. ຖ້າວ່າຍັງບໍ່ທັນໄດ້ເກີດ ແລ້ວກະຂໍໃຫ້ຮັບບຸນທີ່ເຮັດໃຫ້ ແລ້ວກະໄປຮັບບຸນໄປ ແລ້ວກະໄປຜຸດໄປເກີດເນາະ ບໍ່ໃຫ້ເປັນຜີທີ່ບໍ່ມີເຄືອຍາດເນາະ ຜີທີ່ເລ່ລ່ອນເນາະ ຮັບບຸນສ່ວນກຸສົນໄປເນາະ. ແລ້ວກະນີ້ຄືບັນຍາກາດເນາະ ນີ້ຄືລວດລາຍການແກະສະຫຼັກເດີເນາະ ວັດເມືອງລາວເນາະ. ມາເບິ່ງເນາະ ຕາມປະເພນີລາວແມ່ນຜູ້ຍິງຈະນຸ່ງສິ້ນເນາະ ນຸ່ງສິ້ນໄປໃສ່ບາດເນາະ ແລ້ວກະເອົາເກົາຜົມວຽງແພເນາະ ຕາມຮີດເກົ່າຂອງເດີມເດີເນາະ. ມາເບິ່ງເນາະ ນີ້ຄືບັນຍາກາດເນາະ ບັນຍາກາດຫຼັງຈາກປ້ອນບາດຢາດນ້ຳແລ້ວ ກໍພາເລາະເນາະ ພາເລາະເບິ່ງວ່າມັນເປັນຈັ່ງໃດເນາະ ວັດ ບັນຍາກາດພາຍໃນວັດກະມີຕົ້ນໄມ້ໃຫຍ່ຫຼາຍເນາະ ຮົ່ມເຢັນດີເນາະ ບັນຍາກາດເນາະ ຮົ່ມເຢັນດີເດີເນາະ ມີໜອງບົວນຳເນາະ ມີໜອງບົວເນາະ ມີຫໍນຳເນາະ ງາມເດີເນາະ ທຸກຄົນ ງາມຫຼາຍເນາະ. ເບິ່ງບັນຍາກາດ ບັນຍາກາດພາຍໃນວັດ ງາມຫຼາຍເດີເນາະ ງາມຫຼາຍ ງາມຫຼາຍ. ເບິ່ງ ມື້ນີ້ກະເປັນມື້ດີເນາະ ບໍ່ມີຝົນເນາະ ໂຊກດີເນາະ ບໍ່ມີຝົນຕົກເນາະ. ເຫັນບໍ່ ໜອງບົວເນາະ ເພິ່ນສ້າງເຈດີໄວ້ເນາະ ສ້າງຫໍໄວ້ເນາະ ງາມຫຼາຍເນາະ. ມື້ນີ້ກໍໄດ້ພາພີ່ໆຫຼາຍທ່ານມາເບິ່ງວັດເນາະ ມາເບິ່ງວັດ ມາເຮັດບຸນນຳກັນເນາະ ມາເຮັດບຸນເນາະ ຕັກບາດຢາດນ້ຳນຳກັນເນາະ ມາເບິ່ງນຳກັນນະ. ຫໍງາມຫຼາຍເນາະ ຫໍງາມຫຼາຍເນາະ. ອັນນີ້ຄືແບບຊົງລາວເລີຍເນາະ ຊົງລາວແທ້ເນາະ. ມາເບິ່ງນຳກັນວ່າບັນຍາກາດເປັນຈັ່ງໃດເນາະ ພີ່ໆທຸກຄົນເນາະ. ມາເບິ່ງນຳກັນເນາະ ວັດກໍຢູ່ໃນເມືອງໄກສອນນີ້ແຫຼະເນາະ. ມາເບິ່ງນຳກັນເດີເນາະ. ວັດກໍໃຫຍ່ຢູ່ເນາະ ແຕ່ວ່າຍັງສ້າງບໍ່ສຳເລັດເນາະ ຍັງສ້າງບໍ່ສຳເລັດເທື່ອ. ຈັກປີໃດຈຶ່ງຊິສຳເລັດ ຕາມທີ່ຮູ້ກໍຫຼາຍປີແລ້ວເນາະ. ໂບດໃຫຍ່ໆເນາະ ໂບດກໍສູງເດີ ໂບດເນາະ ແຕ່ວ່າຍັງສ້າງບໍ່ແລ້ວ. ຖ້າສ້າງແລ້ວນີ້ ໂອ້ ອະລັງການຂະໜາດເນາະ. ບັນຍາກາດພາຍໃນວັດເດີນີ້ເນາະ ວັດອົບໝາເນາະ ວັດອົບໝາເດີເນາະ ພີ່ທຸກຄົນ. ງາມຫຼາຍ ງາມຫຼາຍ ບັນຍາກາດກະ ຕົ້ນໄມ້ຂຽວເນາະ. ເບິ່ງບັນຍາກາດ ຫຼັງຈາກຕັກບາດຢາດນ້ຳແລ້ວ ກໍພາໄປເລາະເບິ່ງສະຖານທີ່ອ້ອມຮອບເນາະ. ອັນນີ້ກໍກັບແລ້ວເນາະ ຫຼັງຈາກເອົາບຸນຕັກບາດຢາດນ້ຳສຳເລັດແລ້ວ ກໍກັບໄປແລ້ວເນາະ. ບາຍບາຍເດີເນາະ ພີ່ທຸກຄົນເນາະ. ຂອບໃຈຫຼາຍທີ່ເຂົ້າມາໃຫ້ການຕິດຕາມ ແລະກໍຮັບຊົມຕັ້ງແຕ່ຕົ້ນຈົນຈົບເດີເນາະ. ແລ້ວມາພໍ້ກັນໃນຄລິບຕໍ່ໄປເດີ. ບາຍບາຍ.